ຕອນນີ້ຂ້າພະເຈົ້າກໍ ຕອນນີ້ກໍຈະເປັນໝາກກະທັນດໍເນາະ ໝາກກະທັນດໍເນາະ ຕອນນີ້ກຳລັງເປັນດອກຢູ່ ເຊິ່ງປີນີ້ກໍຕັດຫຼ້າຕັດສາຍແດ່ເນາະ ເຮັດໃຫ້ໝາກກະທັນປີນີ້ມັນບໍ່ທັນໃຫຍ່ເນາະ ອາດຈະໄດ້ຂາຍຊ້າເນາະ ຈຳໜ່າຍຊ້າເນາະ. ຕອນນີ້ກໍກຳລັງເປັນດອກເນາະ ຖືວ່າບໍ່ທັນໃຫຍ່ເປັນໝາກໃຫຍ່ເທື່ອ ສ່ຳນິ້ວກ້ອຍໄດ້ເນາະ ດອກໝາກເນາະ ບາງຕົ້ນກໍບໍ່ທັນໃຫຍ່ປານໃດ ບາງຕົ້ນກໍສ່ຳນິ້ວຊີ້ເນາະ. ມື້ນີ້ກໍໄດ້ມາຕັດຫຍ້າແດ່ ຫຍ້າເຂົ້າຕຶບເນາະ ຫຍ້າສວນໝາກທັນເຂົ້າຕຶບ. ຕໍ່ໄປນີ້ກໍຈະເປັນປ່າຫຍ້າຄາເນາະ ມີປ່າຫຍ້າຄາຫຼາຍຕຶບເນາະ ສວນບໍ່ໄດ້ມາຕັດດົນແລ້ວເນາະ. ແຕ່ໂຕນີ້ກໍຈະເປັນຫຍ້າຄາທີ່ຈົ່ງໄວ້ເນາະ ຈົ່ງໄວ້ເພື່ອວ່າມາກ່ຽວ ແລ້ວກໍສ້າງໄວ້ມຸງຫຼັງຄາເນາະ ໄວ້ມຸງຕູບສວນເນາະ. ເຊິ່ງໝາກກະທັນກໍ ຕົ້ນໝາກກະທັນກໍທັງໝົດກໍ 200 ກວ່າຕົ້ນເນາະ 200 ກວ່າຕົ້ນ. ໄທກໍເອີ້ນວ່າພຸດຊາເນາະ ໝາກກະທັນເນາະ. ກໍຈະມີແມງເຜິ້ງແມງຕໍ່ເນາະ ມາຕອມດອກເກສອນຂອງມັນເນາະ ມາຕອມດອກເນາະ ສົດໆເລີຍແຫຼະເນາະ ຕົວຕໍ່ ມັນກໍຈະບິນຕອມດອກເກສອນ. ນີ້ກໍຈະເປັນຕົ້ນໝາກຫຸ່ງເນາະ ຕົ້ນໝາກຫຸ່ງນີ້ກໍເຖົ້າແກ່ລະ ບໍ່ມີໝາກເນາະ. ມາທາງນີ້ ມາດ້ານນີ້ກໍຈະເປັນຕູບເກົ່າເນາະ ໂຕນີ້ເນາະ ຕູບເກົ່າ ເຊິ່ງໄດ້ມ້າງໄປແລ້ວເນາະ. ນີ້ກໍຈະເປັນຕູບເກົ່າ ຕົ້ນນີ້ຖືວ່າຕອນນັ້ນກໍຈະໄດ້ ມັນຢູ່ໃກ້ກັບຕູບກໍຕັດອອກເນາະ ແລະ ມາປີນີ້ກໍຍ້າຍຕູບອອກໄປແລ້ວກໍຈົ່ງປະ. ຕອນນີ້ກໍເປັນດອກງາມໆ ທ່ານຜູ້ຊົມເນາະ ດອກງາມໆ ກໍຖືວ່າເປັນດອກກ່ອນຫຼາຍ ດອກກ່ອນຫຼາຍປີນີ້ ມີຕົວຕໍ່ ມີຕົວເຜິ້ງມາຕອມ ກະວ່າຊິຈຳໜ່າຍອອກຫຼ້າສຸດແຫຼະປີນີ້ ໝາກກະທັນເນາະ. ໂຕນີ້ຈະເປັນຕູບເກົ່າ ຕູບຮ້າງເນາະ ເຊິ່ງເອົາມ້າງແລ້ວກໍຍ້າຍໄປຕັ້ງຢູ່ບ່ອນໃໝ່ເນາະ. ໂຕນີ້ກໍເປັນເສົາເກົ່າ ບໍ່ໄດ້ມາມ້າງເທື່ອ. ພຸ້ນແຫຼະ ກາງສວນເນາະ ພຸ້ນກາງສວນພຸ້ນເນາະ ຕູບທີ່ວ່າມ້າງໄປເຮັດຕັ້ງໃໝ່ເນາະ ພຸ້ນຢູ່ແຈພຸ້ນແຫຼະເນາະ ເຊິ່ງຢູ່ແຄມທາງຄືກັນເນາະ ແຄມທາງ ສະດວກສະບາຍ ເພື່ອວ່າສະດວກສະບາຍໃນການຂົນໝາກກະທັນ. ປີນີ້ຕູບໃຫຍ່ເນາະ. ນັ້ນກໍຈະເປັນກາງສວນເນາະ ໄປພຸ້ນເນາະ ຕໍ່ໄປພຸ້ນເນາະ ກາງສວນ 200 ກວ່າຕົ້ນເນາະ ໝາກທັນເນາະ. ໂຕນີ້ກໍມາເຈັດງ່າ ລາດງ່າໃໝ່. ນີ້ຕົວຕໍ່ ໂອ້ ຕົວຕໍ່ມາຕອມຫຼາຍເດີທ່ານຜູ້ຊົມ. ຢ້ານມັນຕອດ ຢ້ານມັນກັດ. ແລະນີ້ຈະເປັນອຸປະກອນເນາະ ເປັນຈັກຕັດຫຍ້າເນາະ ທີ່ເອົາມາຕັດຫຍ້າໃນມື້ນີ້ເນາະ. ຕັດຫຍຸກຕັດຫຍ້າ ອະນາໄມໃຫ້ມັນແປນ. ລອບໆພຸ້ນກໍຈະເປັນຕົ້ນໄມ້ຮວກ ໄມ້ຮວກເນາະ ທີ່ວ່າເອົາໄວ້ໃຊ້ລ້ອມຮົ້ວເນາະ ເຮັດໄມ້ກ້ານຫຍ້າມຸງຫຼັງຄາເນາະ. FC ເຊິ່ງໃນການຕັດຫຍ້າເນາະ ຢູ່ທີ່ສວນໝາກກະທັນ ເຊິ່ງຕັດມາແຕ່ກີ້ພຸ້ນ ກໍມາຮອດນີ້ກໍຍັງບໍ່ທັນສຳເລັດເສັດສິ້ນເທື່ອ. ມາຮອດນີ້ເຖິງທ້ອງຟ້າກໍມືດຄຶ້ມເຂົ້າມາແລ້ວ ຊິໄດ້ຈົບໄວ້ພຽງສ່ຳນີ້ເນາະ. ມື້ຕໍ່ໄປຈຶ່ງກັບມາຕັດເນາະ ສືບຕໍ່ຕັດໃຫ້ມັນສຳເລັດເນາະ. ຕອນນີ້ກໍຍັງບໍ່ຫຼາຍເນາະ ຍັງແຕ່ໜ້ອຍໜຶ່ງເນາະ ຄາດວ່າປະມານຕອນໜຶ່ງກໍຈະສຳເລັດແລ້ວເນາະ. ຖືວ່າທ້ອງຟ້າບັນຍາກາດກໍມືດຄຶ້ມເຂົ້າມາແລ້ວເນາະ. ເຊິ່ງວ່າມາຮອດນີ້ທາງຊ່ອງສະບາຍດີບ້ານເຮົາ ຊິວໆເນາະ ສະບາຍໆ ກໍຈະອຳລາພາຈາກທ່ານຜູ້ຊົມໄປພຽງສ່ຳນີ້ເນາະ. ໂອກາດໜ້າພົບພໍ້ກັນໃໝ່ ມາຮອດນີ້ກໍຂໍກ່າວຄຳວ່າສະບາຍດີ ບາຍບາຍ.